ຫຼັກໆເລີຍ ຄືຄິດຫຍັງແດ່ຫຼັກໆເລີຍ? ຈັກພິສັງ ພິສັງ ພິສັງ ບໍ່ໄດ້ບອກເຮົາ ເຮົາບໍ່ຮູ້. ເຮົາບໍ່ຮູ້ຈັກເລື່ອງເຮັດບຸນເຮັດທານນີ້ກະ ເລື່ອງຜູ້ໃຫຍ່ເພິ່ນກະເຂົາເປັນຜູ້ ເລື່ອງເພິ່ນເປັນຜູ້ເຮັດ ເງິນຄຳເປັນຜູ້ອອກ ແຕ່ວ່າເລື່ອງເງິນມູນເງິນທານ ຄືບໍ່ບອກເຮົາແດ່. ບໍ່ໄດ້ໄດ້ບໍ່? ເຮົາບໍ່ຈັກ ເຮົາກີບເຮົາບໍ່ເຫັນນະ ຄືບໍ່ເວົ້ານຳເຮົາ ເຮົາເປັນຜົວ ຜົວເຂົາ ແລ້ວກະ ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ ກະສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງໄຊ ໃຈເກີນຮ້ອຍເນາະ V2 ອີກຄືເກົ່າຄືເດີມພີ່ນ້ອງເອີຍເນາະ ພົບພໍ້ກັບຊ່ອງຢູທູບຂອງບ່າວວຽງເນາະ ພຽງເນາະ ຍັງຢູ່ເຮືອນພີ່ນ້ອງ ຍັງບໍ່ໄດ້ອອກໄປຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ ພຽງເນາະ ກະອາກາດໜາວເນາະ ພຽງເນາະ ອາກາດເລີ່ມກັບມາໜາວ ປີນີ້ແທບຊິບໍ່ມີມື້ຮ້ອນ ຮ້ອນບໍ່ກີ່ມື້ສອງມື້ ແລ້ວກະໜາວອີກ ອາກາດບໍ່ຄືເກົ່າປີນີ້ ອາກາດບໍ່ປົກກະຕິເນາະ ໜາວເດືອນ 5 ພີ່ນ້ອງເອີຍເນາະ ໂອ້ ເຕີ ກະເຂົ້າມາສູ່ວຽກງານ ຫຼືວ່າສິ່ງທີ່ບ່າວວຽງຊິອອກມາເວົ້າໃນມື້ນີ້ເນາະ ພຽງເນາະ ກະຄືວ່າໃນເລື່ອງກໍລະນີເນາະ ກໍລະນີອັນເລື່ອງພໍ່ຂອງນ້ອງມາຍ ລາວເວົ້າເນາະ ພີ່ນ້ອງເນາະ ລາວເວົ້າຕາມພາສາຄົນເມົາ ພີ່ນ້ອງເອີຍເນາະ ແຕ່ກະທາງເຮົາເນາະ ພີ່ນ້ອງເນາະ ທາງບ່າວວຽງ ແລ້ວກະທາງລຸງແກ້ວ ທາງປ້າພອນ ທາງນ້ອງມາຍ ພຽງເນາະ ບໍ່ໄດ້ແຈ້ງໃຫ້ລາວຮັບຮູ້ນຳໃນເລື່ອງເງິນ ເພາະວ່າລາວຊິທ່ຽວຂໍແຕ່ເງິນຫັ້ນນະພີ່ນ້ອງ ໃນສ່ວນກັບລູກລາວນະ ຄົນອື່ນລາວກໍຊິບໍ່ອັນນັ້ນດອກ. ໜຶ່ງເນາະ ພີ່ນ້ອງເນາະ ໜຶ່ງນີ້ຄືສິ່ງທີ່ພວກເຮົາເຮັດນີ້ ທີ່ວ່າບໍ່ໃຫ້ລາວຮັບຮູ້ນຳນີ້ ໜຶ່ງນີ້ຄືວ່າຕອນແລກນັ້ນຄິດວ່າຊິໃຫ້ລາວຮັບຮູ້ນຳຢູ່ເນາະ ພີ່ນ້ອງເນາະ ແລະ ມື້ຫໍ່ເຂົ້າຕົ້ມເນາະ ພີ່ນ້ອງ ມື້ຫໍ່ເຂົ້າຕົ້ມນີ້ຍັງແບບດີໆຢູ່ ຕາມເຮົາເບິ່ງນີ້ກະ ຕົກມາຕອນຄືນບາດນີ້ ບ່າວວຽງກັບມາເຮືອນເນາະ ພຽງເນາະ ຕົກມາຕອນຄືນແລ້ວກະ ເຫຼົ້ານີ້ນັ່ງໃນໂຕະນີ້ ໝູ່ກິນໃຫ້ນີ້ ລາວບໍ່ກິນ ລາວຊິກິນແບບ ລາວໄປເອົາເອງລາວນະ ພີ່ນ້ອງ ລາວຊິກິນເອງລາວ ແບບໝູ່ກິນໃຫ້ນີ້ ລາວບໍ່ກິນ ແລ້ວກະພໍບ່າວວຽງໄປໃນມື້ນັ້ນເນາະ ມື້ບຸນເນາະ ພຽງເນາະ ພໍໄປໃນມື້ບຸນແລ້ວກະມີການແບບສະຕິບໍ່ດີຫັ້ນແຫຼະ ພີ່ນ້ອງເອີຍເນາະ ສະຕິຫຼຸດແລ້ວ ແລ້ວກະເວົ້າບໍ່ຮູ້ເລື່ອງແຫຼະ ເວົ້າບໍ່ຮູ້ເລື່ອງ ແລ້ວກະທີ່ວ່າບໍ່ໃຫ້ລາວຮັບເງິນໃນອັນຄົນມາມູມາທານເນາະ ພຽງເນາະ ແລ້ວກະບໍ່ໃຫ້ຮັບ ແລ້ວກະລາວນະຢາກໄດ້ເງິນເນາະ ພຽງເນາະ ຢາກໄດ້ເງິນໃນສ່ວນເລື່ອງແນວຢູ່ແນວກິນ ຫຼືວ່າສ່ວນເລື່ອງກະເປາະກາແຟ ບ່າວວຽງຊື້ເຂົ້າມາແລ້ວກະຍັງຄຸມໃຫ້ໄປຊື້ ຍັງເວົ້າບໍ່ຮູ້ເລື່ອງຫັ້ນແຫຼະ ພີ່ນ້ອງ. ອ່ະ ສະບາຍດີປ້າລຸງກ່ອນ. ນົມມືເດ້. ໄປຊື້ຫຍັງອັນນີ້ນະ? ຮະ? ແມ່ນຫຍັງອັນນີ້ນະ? ປາລະຫວາ? ປາໃດ໋. ເດ້ນະ ຮູບປານະ ຕາປາ ແມບໆໆໆ ກິນໄດ້ບໍ່? ປາກິນໄດ້ບໍ່? ບາຍດີປ້າລຸງ ແມ່ຕີ້ມາແຕ່ຊື້ຂະໜົມ ບອກປ້າລຸງ. ພົບກັບບິວຕີ້ແຂ້ວຫ້ຽນອີກແລ້ວ ເວົ້າກ່ອນ. ເຈົ້າຊິເມືອຢູ່ນຳໃຜ? ມາຢູ່ນຳຍ່າ. ພົບກັບບິວຕີ້ແຂ້ວຫ້ຽນເດີ. ເອົາໄໝ ເອົາໄໝ ເອົາ ພໍ່ຊິເວົ້າຄລິບນີ້ ເນາະ ພີ່ນ້ອງເນາະ ໃນສ່ວນເລື່ອງເນາະ ພີ່ນ້ອງ ໃນສ່ວນເລື່ອງເງິນເລື່ອງຫຍັງທີ່ວ່າບໍ່ໄດ້ແຈ້ງພໍ່ນ້ອງມາຍນີ້ ກໍຄືວ່າມີສ່ວນແບບວ່າ ຄືລາວນີ້ ເວົ້າງ່າຍໆວ່າຢາກໄດ້ເງິນຫັ້ນແຫຼະ ລາວບໍ່ພໍໃຈ ບໍ່ໃຫ້ລາວຮັບເງິນຄົນມາມູມາທານຫັ້ນແຫຼະ ພີ່ນ້ອງ ລາວບໍ່ພໍໃຈທີ່ບ່າວວຽງກັບລຸງແກ້ວຈັດແຈງນັ້ນແຫຼະ ແຕ່ເງິນຫັ້ນ ເຮົາກໍມອບໃຫ້ນ້ອງມາຍເນາະ ເນາະ ເງິນບໍ່ໄດ້ມອບໃຫ້ລາວ ແຕ່ກໍລາວເບິ່ງຄລິບ ລາວເບິ່ງທຸກຄລິບວ່າ ແຕ່ລະເທື່ອ ແຕ່ລະເທື່ອ ສົມມຸດວ່າເຮົາເອົາເງິນໃຫ້ລູກລາວນີ້ ເອົາເງິນໃຫ້ລູກລາວນີ້ ລາວກໍຢາກໄດ້ ລາວເບິ່ງຄລິບ ເບິ່ງຫຍັງນະ ເງິນນະ ສົມມຸດວ່າເຮົາ ຂະໜາດເຮົາເອົາໄວ້ໃຫ້ລູກລາວໄວ້ຕິດໂຕຕິດຫຍັງ ລາງເທື່ອ ບາງເທື່ອນີ້ ເຮົາບໍ່ໄດ້ຖ່າຍຄລິບ ລາວມາ ລາວກໍຍັງຖາມຢູ່ ເມື່ອກີ້ລຸ້ນກ່ອນນະ ກ່ອນຊິເຮັດບຸນນະ ກໍເອົາໃຫ້ຕິດໂຕໄວ້ລ້ານໜຶ່ງ ກະວ່າແຂ້ງບວມແຂ້ງຫຍັງ ເປັນໂລກເກົ້າໂລກຫຍັງ ແລ້ວກໍມາເອົາເງິນນຳລູກນີ້ ໄປສັກຢາ ໄປສີດຢາ ເບິດແລ້ວ ເບິດແລ້ວ ປາເບິດ ແລ້ວກໍ ລາວຊິເວົ້າບໍ່ຈັກຢ່ານະ ເວົ້າບໍ່ຈັກຢ່າ ເວົ້າແຕ່ແນວເກົ່າ. ມື້ນັ້ນເດິກແຫຼະ ປະມານມື້ບຸນນະ ປະມານຕີ 2 ຕີ 2 ຕີ 3 ນີ້ແຫຼະພີ່ນ້ອງເນາະ. ລາວນະ ບ່າວວຽງນອນຢູ່ຫ້ອງເຮືອນນ້ອງຈ້ອຍເນາະ ພີ່ນ້ອງເນາະ ວ່ານັ້ນແຫຼະ ລາວເຂົ້າມາ ເປີດເຂົ້າມາວ່າ ມາຄຸມໃຫ້ບ່າວວຽງໄປຫາຊື້ກາແຟເນາະ ພີ່ນ້ອງເນາະ. ແທນທີ່ກາແຟນະມັນມີຢູ່ແລ້ວ ທີ່ນັ້ນນະ ລາວຢາກໄດ້ເງິນຫັ້ນແຫຼະ ພີ່ນ້ອງ ລາວຢາກໄດ້ເງິນ ມາຄຸມໃຫ້ບ່າວວຽງໄປຊື້ກາແຟ ວ່າຜູ້ເຖົ້າຜູ້ໂອນັ້ນບໍ່ມີກະເພາະກາແຟກິນວ່າເນາະ. ແຕ່ກາແຟນັ້ນເຮົາຊື້ມາຢູ່ແລ້ວ ແຕ່ເຮົາບໍ່ໄດ້ໃຫ້ລາວເປັນຄົນຈັດການໃນເລື່ອງນີ້ ເພາະວ່າໜຶ່ງເນາະ ພີ່ນ້ອງ ເຮົາໃຫ້ລາວໄປເລົ່າຄົນ ກະໃຫ້ລາວໄປຫາແຜ່ຄົນ ໄປຫາເວົ້າຄົນ ກະວ່າຍາກລູກ ໃຫ້ເຮັດຫັ້ນເຮັດນີ້ ອ້າງແຕ່ວ່າຍາກລູກນະ ລູກນະໃຫຍ່ກວ່າລູກບ່າວວຽງອີກ ລູກເພິ່ນນະ ນ້ອງຫີນນະ ມີແຕ່ອ້າງວ່າຍາກລູກ ໄປທາງໃດກະມີແຕ່ອ້າງວ່າຍາກລູກ. ມາແລ້ວຊິມາສໍນຳເຮົາໃນເລື່ອງເງິນເລື່ອງຫຍັງແນວນັ້ນ ມັນ ເພາະວ່ານ້ອງມາຍກະບໍ່ໃຫ້ບອກຢູ່ແລ້ວ ຖ້າບອກພໍ່ນີ້ຊິບໍ່ມີຮອດເງິນຊື້ນົມໃຫ້ລູກ ລາວເວົ້າ ພີ່ນ້ອງເອີຍເນາະ. ແລ້ວກະເຮົາກະບໍ່ໄດ້ເຮັດຄລິບ ເພາະວ່າລາວເບິ່ງຄລິບ ລາວກະຮູ້ແນວນັ້ນແນວນີ້ຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າຄລິບນີ້ລາວກະຊິເບິ່ງຄືເກົ່າ ທີ່ບ່າວວຽງເຮັດນີ້ ລາວກະຊິເບິ່ງຄືເກົ່າ ແຕ່ກະແຈ້ງໃຫ້ FC ຮູ້ເລີຍ ບາງ FC ເພິ່ນວ່າລາວເປັນຜົວ ຄວນຊິໃຫ້ລາວຮູ້ ຖ້າວ່າລາວບໍ່ກິນເຫຼົ້າໃນມື້ນັ້ນເນາະ ພີ່ນ້ອງເນາະ ໃນມື້ກ່ອນທີ່ຕັ້ງກອງບຸນຂຶ້ນ ຖ້າວ່າລາວບໍ່ກິນເຫຼົ້າໃນມື້ນັ້ນ ຫຼືວ່າລາວຈະເຮັດຕາມທີ່ເຮົາບອກນະ ເຮົາກໍອາດຈະໃຫ້ລາວແຫຼະ ພີ່ນ້ອງ ທີ່ໄປນັ່ງຮັບເງິນຄົນມາມູມາທານ. ໃນເມື່ອລາວເລືອກທາງຂອງລາວ ລາວເລືອກທີ່ຈະກິນເຫຼົ້າ ແລ້ວກໍມາອາລົມໃສ່ລູກ ມາຮ້າຍລູກ ຢາກຕີລູກ ຢາກຕົບລູກ ແລະ ເຮົາເລີຍຕັດປະເດັນລາວອອກ ແລ້ວກໍຊິບໍ່ໃຫ້ລາວເຂົ້າມາສົນ ລາວຢາກມາກໍມາ ລາວມາຢູ່ຫັ້ນກໍຢູ່ ແລະ ໄປປ່າຊ້າໄປຫຍັງ ລາວກໍບໍ່ໄດ້ສົນໃຈນຳໝູ່ໄປປ່າຊ້າ ລາວກໍມີແຕ່ວ່າຍາກລູກ ມີແຕ່ເອົາແຕ່ລູກມາອ້າງ ເອົາແຕ່ລູກມາອ້າງຢ່າງດຽວນະ. ອັນນີ້ແຫຼະປະເດັນທີ່ວ່າທາງເຮົາຄຸຍກັນກັບທາງນ້ອງມາຍ ແລ້ວກໍລົງຕັກບາດ ລາວກໍບໍ່ໄດ້ລົງ ແລ້ວກໍຕັກບາດມື້ຢູ່ກອງບຸນນະ ລາວໃສ່ຢູ່ ເພາະວ່າແຕ່ງໃຫ້ລາວ ມື້ນັ້ນແຕ່ງໃຫ້ລາວ ເຮັດຕົ້ນລາວກໍບໍ່ໄດ້ເຮັດ ເຮັດຕົ້ນລາວກໍບໍ່ໄດ້ເຮັດ ເງິນກໍໄປຫຼິ້ນໄພ້ເບິດເລີຍຊື່ເນາະ ພີ່ນ້ອງເນາະ. ເວົ້າງ່າຍໆ ຖ້າເວົ້າດົນໆ ຊະເນາະ ພີ່ນ້ອງ ໃຫ້ FC ຮັບຮູ້ນຳກັນ ເພາະວ່າທາງເຮົານັ້ນ ຖືວ່າຊ່ວຍເຕັມທີ່ພີ່ນ້ອງເນາະ ຊ່ວຍເຕັມທີ່ກັບລຸງແກ້ວ ເຂົາປ້າພອນ ປ້າພອນ ລຸງແກ້ວ ລາວແຮ່ງເບິດຄອບເບິດຄົວ ເບິດເຮືອນເນາະພີ່ນ້ອງເນາະ ເບິດເຮືອນ ອັນທີ່ຊ່ວຍ ມີທັງລູກໃພ້ ລູກເຂີຍ ລູກສາວ ລູກຊາຍເນາະພີ່ນ້ອງເນາະ ຊ່ວຍເຕັ້ນຊ່ວຍແລ່ນ ນັບຕັ້ງແຕ່ລົດຈອກລົດຈັກ ມໍເຕີຊອກເຕີໄຊ ແລ່ນຫາແຜ່ຄົນ ແລ່ນຫາເວົ້າຄົນ ລາວຍັງແບບ ເຮົາອະທິບາຍໃຫ້ລາວຟັງສ່ຳໃດ ລາວກໍບໍ່ຮັບຮູ້ນະພີ່ນ້ອງ. ລາວຍັງບໍ່ເຫັນອັນຄຸນຄ່າ ຫຼືວ່າບໍ່ເຫັນຄວາມດີສິ່ງທີ່ເພິ່ນທຳໃຫ້ຫັ້ນນະພີ່ນ້ອງ. ແບບຍັງຢາກຫາແນວມາເວົ້າ ຍັງຢາກຫາເລື່ອງມາເວົ້າໃຫ້ເຮົາຢູ່ຫັ້ນນະ. ນີ້ແຫຼະພີ່ນ້ອງເອີຍເນາະ ໃນອັນນັ້ນ ຄົນທີ່ເຮັດວຽກໃນຈຸດນັ້ນນະ ຄົນທີ່ຮັບຮູ້ນະ ຄືບ່າວວຽງ ແລ້ວກະລຸງແກ້ວ ແລ້ວກະນ້ອງໝາຍ ຄົນທີ່ຮັບຮູ້ຫຍັງ ຫຼືວ່າຈັດແຈງ ຫຼືວ່ານັ້ນ ແລະ ຄືລຸງແກ້ວລູກລາວກໍຫຼາຍຄົນນີ້ ຄືວ່າຊ່ວຍກັນເຕັມທີ່ເບິດຄູ່ຄົນ. ຢ່າງເຊັ່ນ ຄືອັນນີ້ບ່າວວຽງກໍບໍ່ນັ້ນດອກ ຢ່າງເຊັ່ນ ຄືອັນລູກຂອງພໍ່ນ້ອງໝາຍ ຄືນ້ອງໆເພິ່ນນີ້ ຄືນ້ອງເທ ນ້ອງເທ ນ້ອງນ້ຳ ນ້ອງນັ້ນນີ້ກະ ຄັນນ້ອງນ້ຳກໍຍັງເອົານ້ອງ ເອົາຫຼານກໍຍັງບໍ່ກຸບ ນ້ອງອັນ ນ້ອງນິວກະເມືອເອົາເມືອຢູ່ເຮືອນພຸ້ນກະຫົວແຕກ ຈັກໄປເຮັດຫຍັງ ຈັກຕົກເຮືອນ ຫຼືວ່າຈັກເຮັດຫຍັງ ເຮົາກໍບໍ່ຮູ້ ຖາມເຂົາກໍບໍ່ບອກ. ອັນນີ້ແຫຼະພີ່ນ້ອງ ການຊ່ອຍວຽກຊ່ອຍງານ ມາເລັກໆນ້ອຍໆ ໄປດິນ ມາເລັກໆນ້ອຍໆ ໄປດິນ. ເວົ້າງ່າຍໆວ່າ ມີແຕ່ທາງລຸງແກ້ວ ປ້າພອນ ທາງບ່າວວຽງເປັນຄົນແລ່ນເນາະ ພີ່ນ້ອງເນາະ ກະເລີຍໃຫ້ FC ຮັບຮູ້ນຳກັນສ່ຳນີ້ເນາະພີ່ນ້ອງ ເພາະວ່າເລື່ອງທຸກຢ່າງ ຜູ້ໃຫຍ່ຜູ້ເພິ່ນອອກເງິນເນາະພີ່ນ້ອງເນາະ ເພິ່ນໂທມາ ສົມມຸດວ່າເພິ່ນໂທມາຖາມເນາະ ບ່າວວຽງອະທິບາຍໃຫ້ເພິ່ນໄປ ໃຫ້ເພິ່ນຮູ້ ຄືວ່ານັ້ນ ໃຫ້ເພິ່ນຮັບຮູ້ ແລະ ເງິນແນວໃດແນວໃດ ເງິນມັນໄປມາຈັ່ງໃດຈັ່ງໃດນີ້ ເຮົາອະທິບາຍບອກໃຫ້ຜູ້ໃຫຍ່ຮູ້ໄດ້ແລ້ວ ເພາະວ່າຜູ້ໃຫຍ່ເພິ່ນເປັນຄົນບອກຢູ່ແລ້ວແຕ່ແລກວ່າ ໃຫ້ປ້າພອນ ລຸງແກ້ວ ເປັນຄົນທີ່ຮັບເງິນຄົນມາໝູ່ມາທານ ແລ້ວກະຈົດໄວ້ ນ້ອງຊາລາເປັນຜູ້ຈົດນະພີ່ນ້ອງເອີຍເນາະ. ເວລາຖືກວ່າເຮືອນເຂົາເຈົ້າ ເຂົາມາຊ່ຳນີ້ຊ່ຳນີ້ ແລ້ວເຮົາກໍຕ້ອງໄປຮອດ ເຂົາມາຮອດເຮົາ ແລ້ວກໍໃຫ້ນ້ອງໝາຍນີ້ໄປຮອດເຂົາ ອັນເວລາເປັນວຽກເປັນງານໃນເຮືອນເຂົາເຈົ້ານະພີ່ນ້ອງ. ກິນນະແມ່ລູກ ກິນ ເອົາພີ່ນ້ອງເນາະ ກໍເລີຍອັນນັ້ນ ໃນສ່ວນອັນເລື່ອງລາວຊິນັ້ນນີ້ກໍມີແຕ່ວ່າປ່ອຍລາວຫັ້ນແຫຼະບັດນີ້ພີ່ນ້ອງເນາະ ເຮົາບໍ່ໄດ້ສົນໃຈຫຍັງກັບລາວຢູ່ແລ້ວ ກໍເພາະວ່າລາວຊິມີຂໍ້ອ້າງຂອງລາວໄປຕະຫຼອດຫຼອກພີ່ນ້ອງ ມີຂໍ້ອ້າງຂອງລາວໄປຕະຫຼອດ ອ້າງ ມີແຕ່ວ່າລູກເວົ້າຫຍັງກໍບໍ່ໃຫ້ເວົ້າ ເພິ່ນເປັນພໍ່ ພໍ່ກະຄຳວ່າເຮັດບໍ່ຖືກ ເຮັດແນວທາງບໍ່ດີນີ້ກະ ຜູ້ເປັນລູກກໍຢາກມີອັນສິດຢາກເວົ້າແດ່ເລັກໆນ້ອຍໆເນາະ ພຽງເນາະ ແຕ່ໃນເມື່ອເວົ້າວ່າບໍ່ມາ ບັດມື້ວານນີ້ບັດມານອນຢູ່ຫັ້ນເບິດມື້ ຕື່ນຂຶ້ນມາບັດຫາເລື່ອງເວົ້າໃຫ້ໝູ່ ເວົ້າງ່າຍໆຊະພີ່ນ້ອງ. ຄືວ່າເຮົາເຮັດຄລິບນີ້ ລາວເບິ່ງທຸກຄລິບຢູ່ແລ້ວ ອັນພໍ່ນ້ອງໝາຍ ລາວເບິ່ງ ລາວຮູ້ ລາວຮູ້ຢູ່ ລາວເຂົ້າໄປອ່ານ ເພາະວ່າລາວເປັນໜັງສື ລາວເຂົ້າໄປອ່ານໃນຄອມເມັນ ຄົນດ່າຄົນຫຍັງລາວ ລາວເຂົ້າໄປອ່ານ. ແມ່ນຫຍັງລູກ ຮະ? ມາຢູ່ກັບຍ່າບໍ່? ມາຢູ່ກັບຍ່າກັບໃຜ? ແມ່ໄປເຮັດທານ. ໄປນິດໜຶ່ງ ໄປນິດໜຶ່ງ ໄປກິນເຂົ້າໄປ ໄປກິນເຂົ້າ ແມ່ມາສົ່ງໄປ ກິນເຂົ້າກັບແມ່ໄປ ໄປກິນເຂົ້ານຳແມ່ ແລ້ວແມ່ເມືອສົ່ງໄມ້ແທງປາກແລ້ວຫະ ໄວ້ພໍ່ເຊັດຄລິບນີ້. ພີ່ນ້ອງເນາະ ກະໃຫ້ FC ຮັບຮູ້ນຳກັນພີ່ນ້ອງເນາະ ມີແຕ່ວ່າສ່ວນເລື່ອງເງິນເລື່ອງຫຍັງ ມັນເທົ່ານັ້ນເທົ່ານີ້ກະບໍ່ຕ້ອງນັ້ນນີ້ຫຼາຍ ກະສ່ຳ FC ເຫັນນີ້ແຫຼະພີ່ນ້ອງ. ໜຶ່ງມາ ຄື ຮືອນນ້ອງໝາຍ ລາວບໍ່ເຄີຍໄປຊ່ອຍໃຜ ແລ້ວກະຄົນມາໝູມາທານກະສ່ຳເພິ່ນຢາກໝູຢາກທານ ສ່ຳເພິ່ນໝູ ເງິນຄຳມັນກໍບໍ່ໄດ້ຫຼາຍປານໃດດອກພີ່ນ້ອງເນາະ ມັນກໍບໍ່ໄດ້ຫຼາຍປານໃດດອກ ມີແຕ່ວ່າລາວເປັນບ້າເອງລາວຊື່ແຫຼະ ກິນເຫຼົ້າແລ້ວລາວສະຕິລາວບໍ່ດີ ສະຕິລາວຫຼຸດ ລາວບໍ່ຄິດເຫັນໃຈຄົນອື່ນຫັ້ນນະພີ່ນ້ອງ. ເງິນມັນກະ ຄຳວ່າຊິໄດ້ນັ້ນກະມັນບໍ່ກີ່ລ້ານເນາະ ເຫັນເນາະ ເງິນນະ ເຮົາເອົາໄປເຮັດຫຍັງ ສົມມຸດວ່າຊື້ເຂົ້າກໍໄດ້ເຂົ້າແຄ່ສອງສອບ ສາມສອບ ສອງສອບ ບັດນີ້ເຂົ້າຄົນມາໝູມາຫຍັງກະລຸງແກ້ວລາວກໍບໍ່ໄດ້ເອົາ ມັນໄດ້ສອບໜຶ່ງກັບເຄິ່ງບໍພີ່ນ້ອງເນາະ ເຂົ້າຄົນທີ່ມາໝູມາຫຍັງນະ. ປ້າພອນລາວກໍບໍ່ໄດ້ເອົາ ມີແຕ່ຍົກໃຫ້ນ້ອງໝາຍ ແຕ່ສ່ວນເງິນກໍໄວ້ຊື້ນົມໃຫ້ລູກນ້ອງໝາຍ ເຂົ້າກໍໄວ້ໃຫ້ນ້ອງໝາຍ ເພາະວ່າມັນເຄິ່ງໜຶ່ງນະ ວ່າຊິແບ່ງເມືອໃຫ້ພໍ່ເພິ່ນເນາະ ຕອນແລກນະ ບັດນີ້ຈັກນ້ອງໝາຍຊິໃຫ້ຫຼືບໍ່ ແລ້ວເຮົາກໍບໍ່ຮູ້ໃນສ່ວນນີ້ເນາະພີ່ນ້ອງເນາະ. ເຄິ່ງໜຶ່ງຕອນແລກວ່າຊິແບ່ງເມືອໃຫ້ເພິ່ນ ແລ້ວກະມີແຕ່ວ່າເຮົາວ່າເຮົາເຮັດດີທີ່ສຸດແຫຼະພີ່ນ້ອງເນາະ ໃນໂຕນີ້ ເຮົາວ່າເຮົາເຮັດດີທີ່ສຸດແຫຼະ ມີແຕ່ວ່າສ່ວນລາວຊິຄິດແນວໃດ ລາວນະ ເຮົາບໍ່ໄດ້ສົນໃຈຫຍັງຢູ່ແລ້ວເນາະພີ່ນ້ອງເນາະ. ມີແຕ່ວ່າເຮັດຄລິບແຈ້ງໃຫ້ FC ຮູ້ນຳກັນ ວ່າມັນເປັນໄປແບບໃດມາແບບໃດ ເຮົາຈັ່ງບໍ່ແຈ້ງໃຫ້ທຸກຄົນຮູ້ນຳ ເພາະວ່າເຮົາຄຸຍກັນ ລຸງແກ້ວ ປ້າພອນ ນ້ອງໝາຍເນາະພີ່ນ້ອງເນາະ ມີແຕ່ສ່ຳນີ້ ຮັບຮູ້ນຳກັນເດີ. ສ່ວນເລື່ອງອັນຜູ້ຊ່ວຍ ຫຼືວ່າຊ່າງພຸດ ເພິ່ນກະຊ່ວຍວຽກບໍ່ໄດ້ເຕັມທີ່ ເພິ່ນບໍ່ສຳບາຍ ເພິ່ນວ່າເນາະ ກະມີແຕ່ສ່ຳເຮົານີ້ແຫຼະ ສ່ຳ FC ເຫັນພີ່ນ້ອງເນາະ ທາງບ້ານຢາດນ້ຳ ຜູ້ໃດເຮັດສ່ຳໃດ ຜູ້ໃດເບິ່ງຄລິບ ຫຼືວ່ານັ້ນກໍອາດຊິຮູ້ນຳເນາະ ພຽງເນາະ ອາດຊິຮູ້ວ່າເຮົາຈັດການງານເນາະ ພຽງເນາະ ເປັນແບບໃດ. ຢາກເມືອບໍ່ນີ້? ໄປບາຍດີນຳພໍ່ບໍ່? ເມືອ ໄປບາຍດີນຳພໍ່ເປັນຫຍັງ? ບາຍດີໂລດເປັນຫຍັງ? ຮະ ເສື້ອໝູເດ້ງ ອູ້ ເບິ່ງຫັ້ນຢືນຢູ່ຫັ້ນ ເສື້ອໝູເດ້ງອີກແລ້ວ ໃສ ອູ້ ຫູຫຼັງໃຫຍ່ແທ້ໝູເດ້ງ ເອົາໃຫ້ມັນກິນນຳແດ່. ບໍ່ໄດ້ ມັນເຊືອກ ກິນບໍ່ໄດ້ ມັນເຊືອກ. ບິວນະກິນໄດ້ ແຂ້ວຫ້ຽນນີ້ ແຂ້ວຫ້ຽນກິນໄດ້ບໍ່ ແຂ້ວຫ້ຽນ? ວ້າຍ ມັນໄປໃສເບິດແຂ້ວ ແຂ້ວໄປໃສເບິດລູກ? ມັນໄປຫຼິ້ນເບິດແລ້ວ ແຂ້ວໄປຫຼິ້ນນຳໝູ່ເບິດແລ້ວ ມັນຍັງຊິມາຢູ່ບໍ່? ບໍ່ມາ ບໍ່ມາ ມາຢູ່ ບໍ່ມາ ບໍ່ມາ ຍັງຢູ່ ຍັງຢູ່ ຫາທີ່ລົງ ຮະ ໃຫ້ຫາທີ່ລົງ. ໂອເຄເນາະພີ່ນ້ອງເນາະ ຄລິບນີ້ກໍຊິຂໍຈົບລົງໄວ້ເນາະພີ່ນ້ອງເນາະ ຂໍຈົບລົງໄວ້ ແລ້ວກໍຊິພໍ້ໃນຄລິບຕໍ່ໄປພີ່ນ້ອງເອີຍເນາະ ພໍ້ໃນຄລິບຕໍ່ໄປພຸ້ນແຫຼະ ໄປອັບເດດທັງບ້ານທັງເຮືອນຂອງນ້ອງໆ ໃຫ້ FC ເບິ່ງ ໄດ້ເບິ່ງໄດ້ຊົມນຳກັນພີ່ນ້ອງ. ຄລິບນີ້ບ່າວວຽງກໍຊິຂໍຈົບລົງໄວ້ກ່ອນພີ່ນ້ອງເອີຍເນາະ ມີແຕ່ວ່າໃນເມື່ອເລື່ອງທຸກຢ່າງມັນຜ່ານໄປແລ້ວກໍໃຫ້ມັນຜ່ານໄປເນາະ ເຮົາກໍທຳໜ້າທີ່ເຮົາຈົບຮຽບຮ້ອຍແລ້ວພີ່ນ້ອງເນາະ. ໄປ ມີຕິ ແຕ່ວ່າເຮົາທຳໜ້າທີ່ເຮົາຈົບຮຽບຮ້ອຍເນາະ ເງິນຄຳກຳແກ້ວ ມືຢາ ທຸກສິ່ງທຸກຢ່າງ ບໍ່ໄດ້ມີໃຜເອົາຈາກນ້ອງໝາຍ ໂຕບ່າວວຽງເອງກໍບໍ່ໄດ້ເອົາ ມີແຕ່ວ່າພໍ່ເພິ່ນນະຢາກກວນຊື່ໆ ພີ່ນ້ອງ ຢາກກວນໝູ່ຊື່ເນາະ. ເວົ້າໃຫ້ແຈ້ງໃຫ້ຮັບຮູ້ສ່ຳນີ້ແຫຼະ. ຈັ່ງໃດກະ ຖ້າວ່າຜິດພາດປະການໃດກໍຕ້ອງກະຂໍໂທດຂໍອະໄພຫຼາຍໆ. ຄລິບນີ້ກໍຊິລາພໍ່ແມ່ພີ່ນ້ອງໄປກ່ອນພີ່ນ້ອງ. ຈັ່ງໃດກໍຢູ່ດີມີແຮງ ກໍຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ ຈາກຕ່າງປະເທດ ຈາກ USA ເນາະ ພຽງເນາະ ທີ່ວ່າເພິ່ນໃຫ້ບ່າວວຽງເປັນສະພານບຸນເນາະ ເຮັດບຸນນຳກັນ. ກໍຂໍຂອບບຸນຂອບຄຸນ FC ເບິດສູ່ຜູ້ສູ່ຄົນຫັ້ນແຫຼະພີ່ນ້ອງ ທີ່ວ່າເຮັດບຸນນຳກັນເນາະ ໃນຄັ້ງນີ້ທີ່ວ່າເຂົ້າມາ າທຸບຸນນຳກັນ ກໍຂໍຂອບມຸກຂອບໃຈຫຼາຍທີ່ເບິ່ງຄລິບບ່າວວຽງແຕ່ຕົ້ນຈົນຈົບ ເບິ່ງຄລິບເບິ່ງໂຄສະນາເນາະ ພີ່ນ້ອງເນາະ. ຄລິບນີ້ກໍລາພໍ່ແມ່ພີ່ນ້ອງໄປກ່ອນ ພີ່ນ້ອງ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເນາະ.